ສະບາຍດີ ມື້ນີ້ມາພົບກັບຊ່ອງສາວລຳເຊໂປນ. ມື້ນີ້ສາວລຳມາຮັບສາວເວີນ ຊິພາສາວເວີນນະໄປກິນແນວເຢັນໆ ດົນແລ້ວບໍ່ໄດ້ເຫັນໜ້າກັນ. ເຢ້ ໄປແລ້ວບັດນີ້ນະ ນຳສາວເວີນ. ເສັ້ນທາງເຂົ້າເຮືອນສາວເວີນກໍຢາກເປື້ອນໜ້ອຍໜຶ່ງ ເພາະວ່າຫວ່າງສອງສາມມື້ນີ້ກໍຝົນຕົກຫັ້ນນະ ຝົນຫາກະເຊົາ ຄ່ອຍໆເດີສ່ຽວ. ສາວລຳກະຊິແວ່ຖ່າຍຮູບຢູ່ຂົວກ່ອນ ຈັກຮູບໜຶ່ງສອງຮູບ ແຕ່ວ່າຂົວນີ້ເຂົາເຈົ້າສ້າງແຕ່ປີ 1987 ຕັ້ງແຕ່ສາວລຳຍັງບໍ່ທັນເກີດພຸ້ນແຫຼະ. ເອົ້າ ມາຮອດພີ້ວ່າຊິພາກັນຖ່າຍຮູບ ພັດວ່າສາວເວີນເພິ່ນວ່າລືມໂທລະສັບ ເມືອເອົາໂທລະສັບອີກ ປະໃຫ້ສາວລຳຢູ່ຄົນດຽວບັດນີ້. ເອົ້າ ແຕ່ວ່າວິວງາມໆ ສູ່ເຈົ້າ. ແຕ່ວ່າທ່ານໃດທີ່ວ່າມາເຊໂປນບໍ່ໄດ້ຂ້າມຂົວເຊບັງຫຽງນີ້ ຖືວ່າຍັງບໍ່ທັນຮອດເຊໂປນໃດ. ຖ້າສາວເວີນຍັງບໍ່ທັນມາຢູ່ ເພິ່ນມາແຕ່ໃສເດ້? ມາແຕ່ໃສ? ມາແຕ່ໄຮ່ ມາແຕ່ໄຮ່. ປະລະສະໄລເນຍ ປະລະວິນລະ ວິນຍາວິນລະລະ ຕະປະຊິປອກ ມາຕະສະໄລປະໄນ ນະ ໃຫ້ປານາດາວຕິ ວິນໃຫ້ປານາຕິ ມາເຕະປາດາວ. ດາວເຈົ້າ ຍາວນີ້ເອົາຕົວະບໍ່? ຕະວັນຕົວະວິນໃຫ້ ຕະເປ ກະມາອຸບໄດ້ບໍ່? ກະຢາກເຈີ ກະຢາກເຈີ. ໂອເຄ ບໍ່ ຕະຢາກເຢິງຮະ ເຢິງ ຕະຢາກ ຈູເກະສະດາວ ຂອບໃຈເດີ. ພາກັນຍ່າງມາແຕ່ໄຮ່ ເພາະວ່ານ້ຳຂຶ້ນ ເພາະວ່າບ້ານເຂົາເຈົ້ານະບໍ່ມີເຮືອ. ໂອ້ຍ ຕາແພງເດ້ ຍ່າງເຕະໆຢູ່. ຍາມແລງມາສາວລຳກະເລາະ ດົນແລ້ວບໍ່ໄດ້ເລາະ ມື້ນີ້ມາເລາະເບິ່ງສະພາບອາກາດເມືອງເຊໂປນ ແຕ່ວ່າຕອນນີ້ກໍໃກ້ຊິຄ່ຳແລ້ວ. ສ່ຽວມາແລ້ວ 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 ປູນ ໄປ ກິນຢູ່ເປັບຊີເນຍ. ຊິໄປໃສຕໍ່ບັດນີ້ນະ? ຮະ? ຖິ້ມບໍ່ເປັບຊີເນຍ? ບໍ່ ບໍ່ຖິ້ມ. ຊິໄປໃສ? ໄປຮ້ານບໍ່ ຫຼືວ່າໃດໆ? ໄປຮ້ານ ໄປຮ້ານບໍ່? ໄປ. ທ່ານໃດທີ່ວ່າມາເມືອງເຊໂປນ ຢ່າລືມຖ່າຍຮູບກັບປ້າຍເມືອງເຊໂປນເດີ ເພື່ອເປັນທີ່ລະລຶກວ່າຄັ້ງໜຶ່ງທ່ານເຄີຍມາເມືອງເຊໂປນ. ເມືອງເຊໂປນຈະມີສາວຜູ້ໄທງາມໆ ແລະກະຜູ້ບ່າວຫຼໍ່ໆ ແລະນອກຈາກນັ້ນ ເມືອງເຊໂປນຍັງມີໝູນ້ອຍເປັນເອກະລັກ. ຖ້າວ່າທ່ານໃດມາເມືອງເຊໂປນ ຕ້ອງໄດ້ເຫັນໝູນ້ອຍ ຊື້ເອົາໄປຕ້ອນໃຫ້ພີ່ນ້ອງ ຫຼືວ່າຄອບຄົວ ຫຼືວ່າຄົນທີ່ທ່ານຮັກ. ຕອນນີ້ກໍພາກັນມາຮອດຮ້ານກາເຟແລ້ວ ສອງສ່ຽວກະຊິພາກັນມາຈິບກາເຟເບົາໆ ຈັກຈອກຈັກໃດເນາະສ່ຽວເນາະ. ແຕ່ວ່າຮ້ານເພິ່ນກໍຈະມີອາຫານຕາມສັ່ງ ແລ້ວກໍພວກເຄື່ອງດື່ມ ຊາເຢັນ ຊາຮ້ອນ ຊາຂຽວ ຫຼືວ່າປັ່ນອີ່ຫຍັງຕ່າງໆເນາະ ລາຄາກໍບໍ່ແພງ. ເອົ້າ ສາວເຕີຍ ສາວເຕີຍຊິເອົາປັ່ນຫຍັງເດ້? ເພາະວ່າສ່ຽວກໍຢາກອາຍໜ້ອຍໜຶ່ງ ເປັນຄົນຂີ້ອາຍສ່ຽວນະ. ຫຼັງຈາກສາວລຳກັບສາວເວີນພາກັນເລາະ ແລ້ວກໍພາກັນມາກິນຊາຂຽວຢູ່ຮ້ານໄຊນີ. ຮ້ານໄຊນີກໍຕັ້ງຢູ່ຕໍ່ໜ້າຄິວລົດຂອງເມືອງເຊໂປນນີ້. ທ່ານໃດທີ່ວ່າມາເຊໂປນ ຢ່າລືມແວ່ຮ້ານນີ້ເດີ ແຊບ ເພາະວ່າສາວລຳມາກິນຮ້ານນີ້ປະຈຳ. ຮ້ານຂອງເພິ່ນກໍຈະແບບວ່າເກ໋ໆຫັ້ນນະ ເໝາະສຳລັບທີ່ວ່າຄົນທີ່ມັກຖ່າຍຮູບ. ສົດຊື່ນ. ຫຼັງຈາກຊື້ປັ່ນແລ້ວ ສາວລຳຊິພາໄປເລາະຕະຫຼາດເຢັນ ວ່າຊິມີຫຍັງແດ່. ໄປ. ຕະຫຼາດເຢັນກະໃກ້ໆກັບຮ້ານເພິ່ນນີ້ແຫຼະ ແລະທ່ານໃດທີ່ວ່າມາເມືອງເຊໂປນ ຢ່າລືມແວ່ຮ້ານເພິ່ນເດີ. ເຮົາສອງຄົນ ສາວລຳ ສາວລຳ ຊິບໍ່ໄດ້ຢືມເງິນສາວເວີນ ມາຢືມເງິນເຈົ້ານີ້ເດ້ ຈັກ 50,000 ເດີ. ໂອເຄ ຢາກກິນຂະໜົມ ເລືອກກິນກະໄດ້ພໍດີບໍ່? ສາວເວີນຊິກິນຫຍັງ? ມື້ນີ້ຫາສາວລຳຊິລ້ຽງເຈົ້າ ແຕ່ວ່າຂ້ອຍຢືມເງິນເຈົ້ານະ. ສາວເວີນຊິເອົາຫຍັງມາບອກເດີ. ບໍ່ ໂຕເລີຍກະໄດ້. ຊື້ເພີ່ມ ປິດເລີຍ. ຄິດວ່າສາວລຳຊິກິນເບຍ. ສາວລຳບໍ່ມັກກິນເບຍ ສາວລຳມັກກິນຊາ ຊາຂຽວ. ຊາຂຽວກໍຕ້ອງເປັນຊາໂຕນີ້ ຮວງເຂົ້າ ຊາຮວງເຂົ້າ. ເຈົ້າຊິເອົາຫຍັງບໍ່? ບໍ່ ບໍ່ ບໍ່. ປ້າ ສາວເວີນ ຄືໄດ້ເຄື່ອງເຕັມລົດແທ້. ຫຼາຍແຮງອີ່ຫຼີ. ສາວລຳ. ເອົ້າ ອັນນີ້ນະລົດຄູ່ໃຈສາວລຳ ຊິເມືອປະບໍ່?